ກອງປະຊຸມສະຫຼຸບການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ ໄລຍະ 2 2024 ຫາ 2026 ແລະ ທິດທາງແຜນການໄລຍະ 3 2026 ຫາ 2028 ໄດ້ສຳເລັດໃນວັນທີ 18 ສິງຫາ 2026 ເປັນປະທານໂດຍ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າຄະນະຮັບຜິດຊອບຊີ້ນຳລວມໃນການຂຶ້ນບັນຊີເກັບກູ້, ຄຸ້ມຄອງອາວຸດປືນເສິກ ແລະ ວັດຖຸລະເບີດ. ມີທ່ານຮອງລັດຖະມົນຕີ, ບັນດາກະຊວງ, ຫົວໜ້າກົມໃຫຍ່, ກອງບັນຊາການ, ວິທະຍາຄານປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ປ້ອງກັນຄວາມສະຫງົບແຂວງ, ກົມ, ກອງວິຊາສະເພາະ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ໄລຍະທີ 2 ໄດ້ດຳເນີນມາເປັນເວລາ 1 ວັນເຄິ່ງ, ເຊິ່ງໄດ້ຮັບຟັງການສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານການຂຶ້ນບັນຊີຄຸ້ມຄອງ, ເກັບກູ້ອາວຸດປືນເສິກ ແລະ ວັດຖຸລະເບີດ ໃນໄລຍະປີ 2024 ຫາ 2026 ແລະ ທິດທາງແຜນການປີ 2026 ຫາ 2028 ແລະ ເຊື່ອມຊຶມເອກະສານສຳຄັນຕ່າງໆ. ພ້ອມນັ້ນ, ຍັງໄດ້ຮັບຟັງການປະກອບຄຳຄິດຄຳເຫັນຂອງບັນດາຄະນະກຳມະການຮັບຜິດຊອບຂຶ້ນບັນຊີຄຸ້ມຄອງ, ເກັບກູ້ອາວຸດປືນເສິກ ແລະ ວັດຖຸລະເບີດຂອງແຕ່ລະຂະແໜງການ, ນັບທັງຢູ່ສູນກາງ ແລະ ທ້ອງຖິ່ນຢ່າງມີເນື້ອໃນເລິກເຊິ່ງ. ພ້ອມນີ້, ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຍັງໄດ້ຮຽກຮ້ອງໃຫ້ຄະນະກຳມະການທີ່ຢູ່ທຸກຂະແໜງການ ຕ້ອງຖືເອົາຄຳສັ່ງເລກທີ 11/ນຍ ແລະ ຄຳສັ່ງອື່ນໆຕາມຂົງເຂດວຽກງານຕົນຮັບຜິດຊອບ ຫັນເປັນແຜນງານ, ກິດຈະກຳຂອງຕົນ ແລ້ວຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ກາຍເປັນຂະບວນການລວມທົ່ວສັງຄົມ ຄືກັນກັບວາລະແຫ່ງຊາດ, ເນື່ອງຈາກການແກ້ໄຂບັນຫາອາວຸດປືນເສິກ ແລະ ວັດຖຸລະເບີດ ແມ່ນເພື່ອຮັບປະກັນຄວາມໝັ້ນຄົງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ແລະ ທັງເປັນການປົກປ້ອງພາລະກິດການປະຕິວັດຂອງປະເທດຊາດ, ສຸມໃສ່ແກ້ໄຂປາກົດການຫຍໍ້ທໍ້, ບັນຫາອາຊະຍາກຳຕ່າງໆທີ່ຕິດພັນກັບການນຳໃຊ້ອາວຸດປືນເສິກຢ່າງເຂັ້ມງວດ, ເດັດຂາດ ແລະ ໂປ່ງໃສ.